ໂອ້ ໂທ້ ພີ່ນ້ອງ ອັນນີ້ເພິ່ນທາສີລູກຕິ່ງເປັນສີຂາວເນາະ. ໂອ້ ອັນນີ້ທາງບ່າວບຸນເພິ່ນບອກໃຫ້ທາບໍ່? ໂອ້ ພີ່ນ້ອງເອີຍເນາະ. ແຕ່ວ່າລາວບອກອັນທາເບິດເລີຍນີ້ ທາອັນໂຕນີ້ໄປຈັກ ທາລູກຕິ່ງນັ້ນ. ບໍ່ ສີຂາວນີ້ ລາວບອກສີຂາວບໍ່? ບອກວ່າລູກຕິ່ງທາຂາວ. ລູກຕິ່ງທາຂາວລາວບອກເນາະ. ເອົາ ງາມຢູ່ບໍ່ພໍ່? ຮະ ຄັກຢູ່ບໍ່? ມັກຢູ່ບໍ່ ສີຂາວ ສີກໍມັກຢູ່ບໍ່? ສີຂາວມັກ. ລາຍຂາວບໍ່ຄື. ມັນຄຳຂາວຫຼາຍກໍບໍ່ຄືເນາະ. ຕັດເອົາຄືລູກເວົ້ານີ້ຊິງາມຢູ່ບໍ່? ງາມ. ຊິແມ່ນສື່ສານກັນບໍ່ເຂົ້າໃຈ ພີ່ນ້ອງເອີຍ ກັບບ່າວບຸນບ້ານປ່າເພິ່ນເນາະ. ຊິແມ່ນບ່າວບຸນບ້ານປ່າທີ່ຊິບອກປະມານວ່າ ທາຂອບປະຕູສີຂາວເນາະ ອັນນີ້ຊ່າງເພິ່ນກໍເລີຍທາເບິດເລີຍ. ອັນນີ້ທາໄດ້ບໍ່ນີ້? ໂດຍ. ໂອ້ ເປັນສີອັນເຄືອບເງົາເນາະ. ໂດຍ ສະບາຍດີ. ສະບາຍດີ ສະບາຍດີ ທາງນ້ອງບຸດເພິ່ນເນາະ. ເອົາ ທາງບ່າວຈັນຫວນຄືນເຂົ້າມາເບິ່ງລອບຄ່ຳເນາະ ມາອັບເດດເບິ່ງຊ່າງເພິ່ນທາສີເນາະ. ສີ ອັນນີ້ເປັນສີໄມ້ພີ່ນ້ອງເອີຍ ສີເຄືອບເງົາເນາະ ສີແບບສີສະແລັກເຄືອບເງົາ. ໂທ້ ເອົ້າ ເພິ່ນແບກໄປສັງເດ້ນີ້ພີ່ນ້ອງເອີຍ. ປາໂທ້ ຕ້ອງຊິໜັກແທ້ນີ້ເນາະ. ແບກພື້ນ ໂອ້ ນີ້ເນາະ ເພິ່ນຍ້ອມສີຮຽບຮ້ອຍພີ່ນ້ອງເອີຍ ທາສີແລ້ວອັນນີ້ເນາະ. ເປັນສີເຫຼື້ອມໆ ສີທາໄມ້ເນາະ ຍັງບໍ່ທັນແຫ້ງເນາະ ແຫ້ງໜ້ອຍໜຶ່ງ ແຫ້ງແດ່ແລ້ວພີ່ນ້ອງເອີຍ. ພໍຢູ່ບໍ່ ສີອັນນີ້ຍັງເຫຼືອຫຼາຍບໍ່? ຕົວນີ້ໝົດແລ້ວ. ໂອ້ ໂທ້ ພີ່ນ້ອງເອີຍ ນີ້ເພິ່ນທາສີລູກຕິ່ງເປັນສີຂາວເນາະ. ໂອ້ ອັນນີ້ທາງບ່າວບຸນເພິ່ນບອກໃຫ້ທາບໍ່? ໂອ້ ພີ່ນ້ອງເອີຍເນາະ. ເອົາອັນໂຕຂອບເທິງໆ ເອົາເປັນສີແບບໜຶ່ງບໍ່ໄດ້ບໍ່? ຢ້ານວ່າມັນຂາວໂພດ ຂອບອັນເທິງໆມັນຫັ້ນນະ ເອົາເປັນສີອັນສີເຂັ້ມກວ່າຫັ້ນແດ່ເນາະ. ອັນນີ້ເປັນອັນລູກຕິ່ງມັນນີ້ເປັນສີຂາວກໍໄດ້ ແຕ່ວ່າໄມ້ໂຕອັນທີ່ວ່າໄມ້ກອບມັນຫັ້ນນະເນາະ ອັນນີ້ມັນແບບວ່າ ຖ້າວ່າຊິຍ້ອມສີຂາວເບິດ ຢ້ານວ່າມັນອັນນັ້ນເນາະ. ແລ້ວອັນວ່າສີໄມ້ໂຕນີ້ນະ ຕ້ອງເປັນອີກສີໜຶ່ງເນາະ. ເປັນສີ ອາດຈະພໍລູກຕິ່ງເປັນສີໜຶ່ງ ສາເຫດແຕ່ເກົ່າຫວາ. ບໍ່ ແລ້ວເຮົາທາສີອື່ນທັບເລີຍກໍໄດ້ບໍ່ໄດ້? ແມ່ນ ເບິດແຕ່ສີຂາວແລ້ວຕິ. ແມ່ນ ສີເຂັ້ມໆແບບນີ້ແຫຼະ. ນີ້ພີ່ນ້ອງເອີຍ ເພິ່ນ ໂອ້ ແຕ່ວ່າທາເປັນສີຂາວກໍງາມຢູ່ເນາະ ແຕ່ວ່າຄຳວ່າຊິທາເບິດເລີຍ ຢ້ານວ່າມັນຂາວໂພດນະເນາະ. ແຕ່ວ່ານີ້ໂຕເອີ້ນບໍ່ ມຸມັນບໍ່ ຫຼືວ່າອັນໄມ້ກອບມັນນັ້ນ ໃຫ້ເປັນສີເຂັ້ມຊະເນາະ. ເອົາ ເອົາແຕ່ອັນລູກຕິ່ງຊະ. ໄດ້ຢູ່ດອກ ຖ້າເບິດເລີຍຕິ. ໂອ້ ລະວັງສະໄຫວເດີ ສະບັດນີ້ພີ່ນ້ອງເອີຍເນາະ. ທາງບ່າວບຸນບ້ານປ່າເພິ່ນຊື້ສີມາໃຫ້ຊ່າງເນາະ ສີເບິດແລ້ວວ່າຊັ້ນພີ່ນ້ອງເອີຍ. ຖາມວ່າອັນ ຄ່າຕົວນີ້ລະກະຄ່າໃດ ຄ່າໃດ. ມີແຕ່ເອີກັບເອີຊື່ໆ ບໍ່ຖາມເລີຍ. ເນາະ ລາວຈັກລາວບອກແນວໃດຊັ້ນເນາະ ລາວບໍ່ໄດ້ນັ້ນບໍ່ຊັ້ນ. ອັນສີຕົວນີ້ຍັງຫຼາຍຢູ່ບໍ່ ສີຕົວນີ້? ຍ້ອມເບິດສອງຝັ່ງແລ້ວເດ້ອ້າຍ. ຍ້ອມ ຍ້ອມເບິດ ຍ້ອມເບິດສອງຝັ່ງໂລດ. ທາເບິດທັງທາງນອກທາງໃນຫັ້ນແຫຼະ. ເອົາໄປຊັ້ນໄວ້ພຸ້ນບັດນີ້ ທາແລ້ວກໍຂຶ້ນຊັ້ນໄວ້. ທາໄວ້ມັນຫຼາຍຢູ່ ສີຕົວນີ້ຊິພໍຢູ່ດອກ. ມັນປ່ອງບັກໃຫຍ່ ທາເບິດໂລດ ທາທັງນອກທັງໃນ. ໂລດ. ເປັນສີອັນນັ້ນ ເປັນສີເຄືອບເງົາພີ່ນ້ອງເອີຍເນາະ ສີເຄືອບເງົາ ສີເຄືອບເງົາຊື່ໆ ມັນບໍ່ໄດ້ກິນ ບໍ່ໄດ້ກິນສີເຂັ້ມ. ໂຕ ລູກຕິ່ງເພິ່ນໃສ່ສີຂາວ. ແມ່ນ ໂອ້ຍ ທາເບິດເລີຍ. ບໍ່ ເຮົາເອົາສີນັ້ນມາທາເອົາກໍໄດ້ບາດນີ້. ບໍ່ໄດ້ຢູ່ ບໍ່ໄດ້ເບິ່ງນຳເພິ່ນຕອນເພິ່ນທາທຳອິດໃຫ້ພີ່ນ້ອງເອີຍເນາະ. ມາເຫັນຄືເພິ່ນຈົນທາເບິດແລ້ວ ສີຂາວເພິ່ນ. ເອົາລູກຕິ່ງມັນເປັນສີຂາວ ອັນ ໄດ້ຢູ່. ກະມັນເປັນແປກໆ ບໍ່ຄືເຮືອນ ບໍ່ຄືເຮືອນອື່ນໄດ້ນີ້ພີ່ນ້ອງເອີຍເນາະ. ແຕ່ວ່າເອົາໂຕໄມ້ຂອບມັນນັ້ນ ເອົາເປັນສີອື່ນເຂັ້ມຕັດເອົາ ມັນຈັ່ງບໍ່ຂາວເບິດເດ້. ດຽວຊິຊື້ສີເຂັ້ມມາໃຫ້ເນາະ. ສີຂາວນີ້ຕ້ອງໄດ້ໃຊ້ອີກເດ້ນີ້ເນາະ ເພາະວ່າຕ້ອງອັນນ່າ ທາກອບອັນນັ້ນມັນ ທາຂອບອັນປະຕູນີ້ ທາບານ ທາວົງກົບມັນຫັ້ນນະ ມັນຊິບໍ່ເປື້ອນບໍ່ເນາະ? ເຮົາທານຳຫຼັງມັນຊິບໍ່ເປື້ອນບໍ່? ທາວົງກົບ ປ່ອງຢ້ຽມ ປ່ອງຫຍັງຊີ້ນະ ຄ່ອຍທາເອົາແຫຼະ ນີ້ນະ ຢ້ານມັນເປື້ອນເດ້ຕິ. ຄ່ອຍທາ ບໍ່ ເຮົາຊຸບໃສ່ອັນນັ້ນເອົາ ໃສ່ອັນນ່າ ຜ້າຂາດ ແລ້ວກໍຄ່ອຍເຊັດໄປ. ເອົາຜ້າຂາດມາຊຸບເອົາ ມັນຈັ່ງ ຈັ່ງບໍ່ຍ້ອຍ. ອ້າຍ ພີ່ນ້ອງເອີຍເນາະ ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເນາະ. ເຈີກັນກັບບ່າວຈັນຄືເກົ່າມື້ນີ້ກໍໄດ້ເນາະ ພີ່ນ້ອງເນາະ. ທາງ ຖາມແລ້ວກໍຖາມເບິດເລີຍ ຢ້ານມາຖາມຫຼາຍ ຖາມໄດ້ ຖາມໄດ້. ເຈົ້າວ່າລາວບອກອັນທາເບິດເລີຍນີ້ ທາອັນໂຕນີ້ໄປຈັກ ທາລູກຕິ່ງນັ້ນ. ບໍ່ ສີຂາວນີ້ ລາວບອກສີຂາວບໍ່? ບອກວ່າລູກຕິ່ງທາຂາວ. ລູກຕິ່ງທາຂາວລາວບອກເນາະ. ເອົາ ລູກຕິ່ງນີ້ທາຂາວ ແຕ່ວ່າລາວບໍ່ໄດ້ບອກວ່າຂອບມັນເນາະ. ແລ້ວກໍຜູ້ຖາມກໍບໍ່ໄດ້ຖາມວ່າ ຂອບມັນກໍຖາມບໍ່ ບໍ່ໄດ້ຖາມເລີຍ. ນີ້ເດ້ ຄືໂຕນັ້ນມັນກໍຍັງຂອບສີຕ່າງເນາະ. ແມ່ນແຫຼະ. ໃນນີ້ວ່າເຮົາຄິດວ່າໃນນີ້ລະ ມັນ ບໍ່ ຖາມມາເດີ ເພິ່ນວ່າເມື່ອກີ້ນີ້ ເນາະ ເອົາ ບໍ່ເຂົ້າໃຈກັນໃຫ້ເນາະ. ເອົາຜ້າຄາດຫັ້ນ ເອົາແພຄາດຫັ້ນມາຊຸບແບບເຊບໄປໂລດ ມັນຈຶ່ງກ້ຽງ. ນ້ອງບຸດ ເອົາຜ້າຄາດມາຢູ່ ນ້ອງບຸດ ເອົາເສື້ອຄາດກໍໄດ້ ດຽວຊິເຮັດໃຫ້ເບິ່ງ. ບໍ່ຈັນເຄີຍທາແຕ່ເກົ່າແລ້ວ ມັນກ້ຽງໄປເລີຍນະ ເນາະ. ມີ ເອົາມາ ມາ ເປື້ອນບໍ່? ເປື້ອນກໍໄດ້ຢູ່. ນີ້ເຮົາເອົາຊິ ເຮົາບໍ່ເອົາອັນນີ້ນີ້ ເອົາອັນນີ້ຊິ ເຮົາຈຸ່ມລົງໄປຊິ ແລ້ວກໍເຊັດໄປຊິເລີຍ. ແຕ່ວ່າເຮົາມັນຕ້ອງທາໄປບາດດຽວ. ມັນຈັ່ງບໍ່ເປັນກະຕູດກະຕີດເດ້. ເປັນສີເຄືອບເງົາຊິ ມັນກະທາງ່າຍຢູ່ດອກເນາະ ເຄືອບສີເຄືອບເງົາຊື່ໆ. ຈວດໄປບາດດຽວ ຈວດ. ສີໂຕນີ້ຍັງຫຼາຍ ໂຕນີ້ເນາະ ພໍດີແລ້ວ ທາພໍດີເບິດແລ້ວ. ອັນນັ້ນເພິ່ນກະທາບໍ່ ກົກເສົາ ເພິ່ນທາລອງເບິ່ງບໍ່? ໄດ້ຄືກັນ ທາກົກເສົາກະໄດ້ ມັນພໍອັນບານປະຕູແລ້ວກະທາໂລດແລ້ວກົກເສົາ. ແມ່ນ ທາໂລດແລ້ວ ຄັນມັນເຫຼືອນະ ຄັນມັນພໍອັນວ່າ ທາໂລດແລ້ວ ທາເສົາມັນ ທາຫຍັງມັນ ທາເບິດນັ້ນແຫຼະ ທາເສົາທາຄືມັນ. ທາງຂ້າງມັນບໍ່ທາກໍໄດ້ ເຮົາຍັງຊິປາດຢູ່ເນາະ ຂ້າງມັນເຮົາຍັງຊິກົບອອກຢູ່. ນີ້ໆ ເຮັດຄືອ້າຍເພິ່ນນີ້ ແບບຊີ້ ມັນກໍກ້ຽງໄປເລີຍ ເຫັນບໍ່? ລູບຈວດໄປ ຈວດບາດລອບດຽວ ລອບດຽວໄປເລີຍ ມັນກໍກ້ຽງໄປເລີຍ. ສີເຄືອບເງົາຊື່ໆ ພີ່ນ້ອງ ສີເຄືອບເງົາ ອັນນີ້ມັນກໍຊິກັນປວກນຳ ປວກບໍ່ກິນເນາະ. ມາສະຫວ່າງສະໄຫວເລີຍພີ່ນ້ອງເອີຍເນາະ. ກະເອົາງາມໄປອີກແບບພີ່ນ້ອງເອີຍເນາະ ກະຫຼາຍຄົນກະຫຼາຍຄິດຫຼາຍທາງ ເບິ່ງນຳກັນວ່າຊັ້ນຊະ. ຄຳວ່າແບບນີ້ມັນກະໂອເຄຢູ່ເນາະ ອັນເປັນລູກຕິ່ງສີຂາວ ສີຂາວນະເບິດແລ້ວເນາະອ້າຍເນາະ. ມັນເອົາມາໜ້ອຍດຽວໜຶ່ງເດ້ສີຂາວ ຄິດວ່າຊິໃຫ້ທາວົງກົບຊື່ໆ. ມີແຕ່ໃຫ້ຕັດນັ້ນແຫຼະ ຕັດສີມັນກັນ ຄືຊິເຮັດຄືໂຕນັ້ນແຫຼະ. ຂອບທາງລຸ່ມ ຂອບທາງເທິງນີ້ໃຫ້ເປັນອີກສີໜຶ່ງ. ເອົາແຕ່ລູກຕິ່ງເປັນສີຂາວເດີ. ຖ້າວ່າຊິເຮັດແບບນັ້ນກໍງາມຄືກັນ. ອັນນີ້ມັນກະ ແລ້ວກະມາໃສ່ອີກສີໜຶ່ງ ອັນນີ້ ສີໃຫ້ມັນສີເຂັ້ມຂຶ້ນກວ່ານີ້ ອັນນີ້ກັບທາງເທິງ. ໂທ້ ຍັງໄງ ຊິໄດ້ຈັກງາມພີ່ນ້ອງເນາະ ກໍຄອມເມັນມາບອກເດີພີ່ນ້ອງເດີເນາະ. ເຫັນວ່າທາງບ່າວບຸນເພິ່ນບອກໃຫ້ທາວ່າຊັ້ນ ກໍເລີຍທາ ເພິ່ນກໍເນາະ ອາຈານບໍ່ໄດ້ເບິ່ງນຳເພິ່ນ. ເອົາອີກສີໜຶ່ງ ເອົາສີເຂັ້ມກໍໄດ້ ດຽວງົບນຳອາຈານ ດຽວອາຈານຊື້ມາເພີ່ມໃຫ້ອີກເນາະ. ດຽວຊິຊື້ສີເຂັ້ມມາໃຫ້ມື້ອື່ນ. ດຽວຊິພາມາ ດຽວຊິພາມາຍ້ອມອີກ. ເພາະວ່າທາຂອບມັນນີ້ ຢ້ານມັນຖືກຝາແລ້ວບັດນີ້ເນາະ ຢ້ານມັນຍ້ອຍໃສ່ຝາເຮືອນແລ້ວບັດນີ້ເນາະ. ນີ້ ຢ້ານມັນເປື້ອນນັ້ນແຫຼະພີ່ນ້ອງ ມັນງາມເລີຍ ເພາະວ່າຖ້າເຮົາອັນວ່າ ທາຕັ້ງແຕ່ຕອນຍັງບໍ່ໃສ່ຝານະ ໄຄຢູ່ ສີຂາວນີ້ ມັນຢົດຖືກແລ້ວກໍແມ່ນເປື້ອນໂລດແຫຼະນະ. ມັນຕ້ອງແບບວ່າຄ່ອຍດີໆເລີຍພີ່ນ້ອງເອີຍເນາະ ພິທີພິຕອງດີໆໄດ້ ຈັ່ງວ່າໄດ້ນະເນາະ. ນີ້ກໍຍ້ອຍກໍຖືກຕົວນັ້ນຫັ້ນ. ນີ້ ອັນນີ້ເປັນສີເຂັ້ມ ສີເຂັ້ມ ສີເຂັ້ມ ນີ້ສີຂາວ. ຄຳວ່ານັ້ນກັນ ອັນນີ້ຈະທາສີເຂັ້ມມາເລີຍນີ້ ຕົວນີ້ເອົາສີເຂັ້ມ ທາແຕ່ລູກຕິ່ງນ້ອຍເດີ ອັນສີຂາວ ສີຂາວ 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 ອັນນີ້ສີເຂັ້ມ ສີເຂັ້ມ. ໂມະເຂັ້ມ ແບບສັບກັນ ແບບຄືນັ້ນແຫຼະ ເປັນນະ ແບບຄືເຮືອນລາວຫັ້ນ. ອັນນັ້ນເພິ່ນຍັງບໍ່ທັນໄດ້ເຮັດແລ້ວເນາະ ເພິ່ນຄືຊິຍ້ອມສີກ່ອນມື້ນີ້ເນາະ ທາສີກ່ອນ ເພິ່ນຍັງບໍ່ທັນໄດ້ເຮັດອັນດາຝາພີ່ນ້ອງ ທາງມື້ອື່ນເນາະ. ເຈົ້າ ແປກ ບໍ່ເຄີຍເຫັນເດ້ນີ້ພີ່ນ້ອງເອີຍເນາະ. ເປັນບ້ານຫຼັງແລກເດ້ນີ້ ທີ່ວ່າໃສ່ລູກຕິ່ງສີຂາວ ແລ້ວກະເອົາ ສະຫວ່າງໄສວວ່າຊັ້ນຊະ. ດຽວຊິອັນນ່າ ເອົາສີນັ້ນມາເພີ່ມໃຫ້ ມື້ອື່ນເອົາສີ ຊິເອົາສີເຂັ້ມມາໃຫ້ ພີ່ນ້ອງເອີຍເນາະ ຈາດຕາ ບາດທີນີ້ ມັນກໍຊິ ຖ້າວ່າມາທາສີຂາວໄປເບິດ ມັນກໍຈືດເດ້ ມັນກໍບໍ່ຢາກງາມ. ແລ້ວເຮົາຕ້ອງເອົາຕັດເອົາ ຂອບເທິງຂອບລຸ່ມເອົາເປັນສີເຂັ້ມເອົາ ມັນຈັ່ງອັນນັ້ນ. ດຽວມື້ອື່ນຊິຊື້ມາໃຫ້ເດີ. ມື້ນີ້ຄ່ຳແລ້ວ ບໍ່ໄດ້ເຂົ້າມາອີກແລ້ວບາດນີ້ ໄດ້ອອກໄປບາດນີ້ແມ່ນມື້ອື່ນພຸ້ນແຫຼະມາໃໝ່. ງາມຢູ່ບໍ່ພໍ່? ຮະ? ຄັກຢູ່ບໍ່? ມັກຢູ່ບໍ່? ສີຂາວຊີ້ກໍມັກຢູ່ບໍ່? ສີຂາວກໍມັກ. ລາຍຂາວບໍ່ຄື. ເອີ ມັນຄຳຂາວຫຼາຍກໍບໍ່ຄືເນາະ. ເອີ ຕັດເອົາຄືລູກເວົ້ານີ້ຊິງາມຢູ່ບໍ່? ງາມ. ເອີ ຄຳບໍ່ມັກທ້ວງໂລດແມ່ເນາະ ເນາະ. ໂອ້ຍ ເຮົາບໍ່ຢາກໄດ້ເດ້ແບບນີ້ ກໍບອກໂລດແລ້ວວ່າ. ເຫັນແຕ່ສອງປັງນີ້ ຄິດວ່າຢູ່ຄາຕົວນີ້ໝົດ. ໂອ້ຍ ຄັນສຽນລາຍສີຈະຄ້າຍໆ. ດຽວມື້ອື່ນຊິເອົາສີຕົວເຂັ້ມມາໃຫ້ເນາະ ເພາະມັນຕັດກັນແດ່. ຕ້ອງຍ້ອມຄ່ອຍໄດ໋ບັດນີ້ ເພາະວ່າຂາວ ເຮົາຍ້ອມສີຂາວກ່ອນແຫຼະ ມັນລຶບຍາກໄດ໋ສີຂາວນີ້ພີ່ນ້ອງເອີຍເນາະ. ຖ້າສີອື່ນມາປະສົມໂລດນີ້ ມັນຊິເປັນອື່ນໄດ໋ບາດນີ້. ຖ້າວ່າຕ້ອງເອົາສີເຂັ້ມມາໂປະເອົາໄດ້ຢູ່ ແຕ່ວ່າບໍ່ໃຫ້ມັນຍ້ອຍໃສ່ສີຂາວ. ຖ້າມັນຍ້ອຍໃສ່ສີຂາວແລ້ວແມ່ນມັນເປື້ອນ. ສີຂາວນີ້ເອົາອີກປ່ອງໜ້ອຍໜຶ່ງເນາະ. ຊິແມ່ນສື່ສານກັນບໍ່ເຂົ້າໃຈພີ່ນ້ອງເອີຍ ກັບບ່າວບຸນບ້ານປ່າເພິ່ນເນາະ. ຊິແມ່ນບ່າວບຸນບ້ານປ່າທີ່ຊິບອກປະມານວ່າ ທາຂອບປະຕູສີຂາວເນາະ ອັນນີ້ຊ່າງເພິ່ນກໍເລີຍທາເບິດເລີຍເນາະ. ບໍ່ເປັນຫຍັງ ສີຂາວເຮົາສາມາດທັບເອົາໄດ້ ເຮົາທາສີອື່ນທັບໄດ້ຢູ່ ລຶບໆເອົາ. ເນາະ ຢ້ານສື່ສານກັນບໍ່ເຂົ້າໃຈ ຕາມເບິ່ງພີ່ນ້ອງເນາະ. ກໍບໍ່ເປັນຫຍັງ ດຽວມື້ອື່ນເອົາສີເຂັ້ມ ດຽວຊິຊື້ສີເຂັ້ມມາໂປະໃຫ້ເນາະ. ສີເຂັ້ມມາໂປະໃຫ້ ເພື່ອຕັດຂາວອອກ ບໍ່ໃຫ້ມັນຂາວຫຼາຍເນາະ ມັນຊິຈືດໂພດ ສີຂາວ. ປົກກະຕິແລ້ວເຮົານີ້ ເຮົາເຮັດເຮືອນນີ້ ເຮົາຈະເອົາສີສະແລັກທາເອົາ ພີ່ນ້ອງເອີຍເນາະ ເປັນພວກລູກຕຸງລູກຕິ່ງນີ້ນະເນາະ. ແຕ່ວ່າເພິ່ນໄດ້ທາແລ້ວກໍເຮັດໄດ້ຊັ້ນ ລອງເບິ່ງ ງາມຢູ່ບໍ່ຊະພີ່ນ້ອງເອີຍເນາະ ຄືຢູ່ບໍ່ເດ້ ຄື ເນາະ ໂອເຄແລ້ວເນາະ ອັນທີ່ທໍ່ສີມັນເບິດກ່ອນຊື່ໆ ພີ່ນ້ອງ ຊັ້ນແມ່ນເພິ່ນນຳເບິດເລີຍເນາະ. ຕົວນີ້ຖືກຕ້ອງແລ້ວ ຕົວນີ້ເນາະ ງາມ. ນີ້ເປັນສີເຄືອບເງົາເນາະ ງາມແບບຖືກຕ້ອງ ຕົວນີ້ພີ່ນ້ອງ. ທາທັງສອງຝັ່ງສອງຝ່າຍຫັ້ນ ທາແລ້ວກໍໄປຊັນໄວ້ຢູ່ຕາລ່າງກໍໄດ້ ຢ້ານມີຫຍັງຢຽບເນາະ. ທາກໍໄປຊັນຢູ່ພຸ້ນ. ໂອເຄພີ່ນ້ອງເອີຍເນາະ ທັນມື້ອື່ນດຽວວ່າຈັນຊິຊື້ສີເຂັ້ມມາທັບຖົມໃຫ້ແລ້ວກັນພີ່ນ້ອງເນາະ ເພາະວ່າສີນີ້ມັນຈືດໆໂພດ. ເອົາເປັນລອງເບິ່ງ ມື້ອື່ນຊິມາຍ້ອມໂຕຂອບທັງເທິງທັງລຸ່ມໃຫ້ເບິ່ງເນາະ. ຄຳວ່າໃຫ້ມັນຂາວກໍຂາວ ແຕ່ລູກຕິ່ງກໍຍັງໄຄວ່າຊັ້ນຊະພີ່ນ້ອງເອີຍ. ອັນນີ້ ໂອ້ ມັນເຮັດໃຫ້ເຮືອນລາວຈືດໂພດເນາະ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ແກ້ໄດ້ ຍັງບໍ່ໄດ້ຫຼາຍເກີນໄປ. ເອົາ ມື້ນີ້ທາງບ່າວຈັນຂໍຕົວກ່ອນເນາະ ພົບເຈີກັນໃໝ່ອີກມື້ອື່ນ. ມື້ນີ້ ໂອ້ຍ ພີ່ນ້ອງເອີຍ ຕົກອົກຕົກໃຈເນາະ. ເອົາ ມາກັບເກືອບໄປແລ້ວພີ່ນ້ອງເອີຍ. ເອົາ ພໍ່ ເມືອປ້າກ່ອນມື້ນີ້. ມື້ອື່ນຊິມາໃໝ່ເດີ. ໃຫ້ລູກເມືອປາ. ໂອ້ຍ ບໍ່ເປັນຫຍັງ ເອົາໄວ້ກິນໂລດ ເອົາໄວ້ໂລດເດີ. ເອົາໄວ້ກິນເລີຍ ເອົາໄວ້ໂລດ ເອົາໄວ້ເຮັດສູ່ເພິ່ນກິນໂລດ. ສູ່ປັນກັນກິນເນາະ. ເຮົາຫາກິນເອງທັງພຸ້ນໄດ້ດອກພີ່ນ້ອງ ບໍ່ເປັນຫຍັງເດີ. ຂອບໃຈ ຂອບໃຈຫຼາຍໆພໍ່ເນາະ. ໄປ ຢ່າລືມເດີ ມື້ອື່ນໃຫ້ເພິ່ນຍຸຕິກ່ອນເນາະ ມື້ອື່ນຈຶ່ງຊື້ສີມາໃໝ່. ຍ້ອມແຕ່ອັນນີ້ກ່ອນ ຍ້ອມແຕ່ເສົາສິວມັນກ່ອນ. ຍ້ອມແຕ່ບັນໄດຫັ້ນກ່ອນ ຍ້ອມແຕ່ແມ່ມັນກ່ອນ. ອ້າຍ.